ສະບາຍດີ, ຂ້າພະເຈົ້າ ໂອເລ ບູຊານເນາະ, ຜູ້ຝຶກມາສດ້າ ຈີບີ ເອັຟຊີ. ເຈົ້າ, ອັນນີ້ກະຍ້ອນກັບ ແລ້ວກະທ້າວຄວາມກ່ອນເນາະ. ຂ້າພະເຈົ້າກ່ອນຊິໄດ້ມາເລີ່ມຕົ້ນກັບມາສດ້າ ຈີບີ ກະຄ່ອນຂ້າງທີ່ຈະວ່າເປັນເລື່ອງທີ່ບັງເອີນ ແລ້ວກະເຊີໄພເນາະ. ໃນຕອນນັ້ນເນາະ ຂ້າພະເຈົ້າກຳລັງຮຽນອົບຮົມເອໄລເຊັນຢູ່ເນາະ. ໂດຍ ກະເປັນປະທານເນາະ, ປະທານຊິງນີ້ແຫຼະເນາະ ທີ່ວ່າຕິດຕໍ່ຫາຂ້າພະເຈົ້າເຖິງສອງຄັ້ງສອງຄາວເລີຍເນາະ. ໂທເປັນການສ່ວນໂຕເລີຍເນາະ, ທັງໄດເຣັກເມສເຊັດມາ ແລ້ວກະໂທມາພ້ອມ ວ່າ ໂອເລເນາະ, ອ້າຍມີໂປຣເຈັກຢາກເຮັດທີມຈັ່ງຊີ້ຈັ່ງຊີ້ເນາະ, ເປົ້າໝາຍເປັນຈັ່ງຊີ້ເນາະ, ອ້າຍຢາກຜັກດັນເດັກນ້ອຍໃຫ້ມີໂອກາດ ແລ້ວກະໄຕ່ເຕົ້າໄປເຖິງລະດັບລາວລີກ ແລ້ວກະລະດັບທີມຊາດ ແລ້ວກະລະດັບອາຊີບເນາະ. ປັດຈຸບັນນີ້ອ້າຍກຳລັງເຮັດຢູ່ເນາະ, ສະນັ້ນໂຕມາເບິ່ງໃຫ້ອ້າຍໄດ້ບໍ່ເນາະ, ອ້າຍຊິເຮັດແຕ່ລະຊຸດໃຫ້ມັນດີເນາະ, ແລ້ວກະເຮົາຊິໄຕ່ເຕົ້າຂຶ້ນລາວລີກໃຫ້ມັນໄດ້ພາຍໃນ 1 ຫາ 3 ປີເນາະ. ເຊິ່ງໂຕນັ້ນກະເປັນເລື່ອງທີ່ວ່າເຮົາຕັດສິນງ່າຍເລີຍນະ, ຕັດສິນໃຈງ່າຍທີ່ສຸດວ່າ ໂອ້ ປະທານໂທມາເອງ, ເຮົາກະຊ່ວງນັ້ນເຮົາກະວ່າງຢູ່ລະ, ບວກກັບແນວທາງເນາະ ໂປຣເຈັກຫຍັງຕ່າງໆ ທີ່ວ່າບໍ່ຈຳເປັນຕ້ອງຄິດຫຼາຍອີກເນາະ, ກະຕົກລົງໃນມື້ນັ້ນ ແລ້ວກະພ້ອມໃນມື້ນັ້ນເລີຍເນາະ, ຕອບປະທານວ່າ ແມ່ນ ເຮົາຊິໄປແນ່ນອນ 100 ເປີເຊັນ. ເຈົ້າເບິ່ງໂດຍລວມເນາະ ສະພາບພາຍໃນທີມຂອງເຮົາປີນີ້ຄ່ອນຂ້າງທີ່ຈະວ່າມີຄວາມພ້ອມເນາະ ເກີນຮ້ອຍເນາະ. ໜຶ່ງເນາະ ເປັນຫຍັງເຮົາຄືວ່າເກີນຮ້ອຍເນາະ? ເວົ້າໄດ້ວ່າອົງປະກອບທຸກຢ່າງເນາະ ທີ່ທີມບານເຕະໜຶ່ງຄວນມີນະເນາະ, ເຮົາກໍໝັ້ນໃຈວ່າຢູ່ໃນລາວທີມເຮົາມີພ້ອມກວ່າຫຼາຍທີມເນາະ, ເຊິ່ງຈະເປັນການທີ່ວ່າເອົາອົງປະກອບເນາະ ພາຍໃນທີມເນາະ ທີມງານສະຕາຟ ໂຄ້ດແຕ່ລະຢູ່ເນາະ ເຮົາມີຄົບເນາະ, ບວກກັບສິ່ງອຳນວຍຄວາມສະດວກຕ່າງໆເນາະ ເປັນຕົ້ນສະໜາມຝຶກແອບເນາະ, ແນ່ນອນສະໜາມຝຶກແອບດີເນາະ ທີມກໍຕ້ອງດີເນາະ, ຄຸນນະພາບການຫຼິ້ນກໍຕ້ອງດີເນາະ, ຂ້າພະເຈົ້າເຊື່ອແບບຊັ້ນ. ສະນັ້ນເນາະ ອົງປະກອບເຮົາດີເນາະ ເຮົາກໍກ້າເວົ້າໄດ້ວ່າປີນີ້ເນາະ ເຮົາກໍຊິເປັນທີມໜຶ່ງເນາະ ທີ່ວ່າໃຫຍ່ໄວເນາະ ສຳລັບປີນີ້. ໂດຍ. ເນາະ ສຳລັບທີມໃນປີນີ້ກັບປີກາຍແຕກຕ່າງກັນບໍ່ເນາະ? ກໍຄ່ອນຂ້າງທີ່ຈະແຕກຕ່າງ ເພາະວ່າຊີຊັນແລ້ວນີ້ເນາະ ເຮົາເຂົ້າມາເທກໂອເວີເອົາວຽງຈັນ ເປັນມາສດ້າວຽງຈັນຫັ້ນ ກະຄ່ອນຂ້າງທີ່ຈະວ່າຫານັກກິລາຍາກແດ່ເນາະ, ແຕ່ລະຄົນທີ່ວ່າເຮົາຢາກໄດ້ເນາະ ກະມີສັນຍາ. ສະນັ້ນເນາະ ປີນີ້ເນາະ ເຮົາກະຄ່ອນຂ້າງທີ່ຈະວ່າຢາກໄດ້ໂຕຜູ້ຫຼິ້ນຜູ້ໃດເນາະ ເຮົາກະພະຍາຍາມສຶກສາ ແລ້ວກະອານາໄລຊ່ວຍກັນເນາະ, ເຮົາຂາດໂຕໃດເນາະ ຕຳແໜ່ງໃດເຮົາຄວນເສີມ. ແລະ ບັດນີ້ເນາະ ແນວທາງຂອງປະທານກະເວົ້າຕະຫຼອດວ່າຢາກສົ່ງເສີມນັກກິລາລາວເນາະ, ສະນັ້ນອາດຈະເຫັນວ່ານັກເຕະຕ່າງປະເທດ foreigner ຂອງເຮົາມີແຕ່ຫ້າຄົນເທົ່ານັ້ນເນາະ. ເພາະວ່າຫຍັງ? ຖ້າເຮົາເອົາມາກາຍຫັ້ນເນາະ ແນ່ນອນນັກເຕະເຮົາກະຊິບໍ່ໄດ້ສ້າງຜົນງານ. ແມ່ນ ແລ້ວບັດນີ້ເນາະ ແນ່ນອນຫ້າຄົນເນາະ ເຮົາກໍຕ້ອງໃຊ້ໃຫ້ເປັນປະໂຫຍດທີ່ສຸດ ແລ້ວກໍບວກກັບນັກເຕະເຮົາ ເພື່ອຫຍັງເນາະ? ຕ່າງຊາດເຂົ້າມາເນາະ ຍົກລະດັບທີມເຮົາໄດ້ຫຼາຍເດ້ເນາະ. ເຮົາເຊື່ອໝັ້ນວ່າຕ່າງຊາດທີ່ເຮົາເລືອກມານີ້ ຍົກລະດັບທີມ ຍົກລະດັບນັກເຕະເກົ່າເຮົາ ເຍົາວະຊົນທີ່ວ່າເຮົາຜັກດັນຂຶ້ນມາຈາກ U16 U19 ເນາະ ຄ່ອນຂ້າງທີ່ຈະມີປະສິດທິພາບ. ສະນັ້ນເນາະ ກໍເປັນການດີທີ່ວ່າເຮົາມີນັກເຕະຕ່າງຊາດທີ່ວ່າມີຄຸນນະພາບເຂົ້າມາທີມເຮົາເນາະ. ແລ້ວກະປີນີ້ເນາະ ກະເປັນປີທີ່ເພີ່ມທີມເນາະ ຈາກແປດເປັນ 10 ເນາະ ບໍ່ງ່າຍເນາະ. ສະນັ້ນເນາະ ເຮົາຕ້ອງສະເໝີຕົ້ນສະເໝີປາຍເນາະ ຕ້ອງເຮັດຕົວເອງເນາະ ແລ້ວກະສ້າງທີມໃນສະໄຕແບບຂອງເຮົາເນາະ. ໝັ້ນໃຈວ່າປີນີ້ເປັນປີທີ່ມ່ວນ ແລ້ວກະມັນ ແລ້ວກະໜ້າສົນໃຈທີ່ສຸດໃນລະດູການນີ້. ສຳລັບເປົ້າໝາຍຂອງທີມເນາະ ເຮົາມີໂປຣເຈັກ ກໍຄືເຮົາເວົ້າ ປະຊຸມກັນຕະຫຼອດ ແລ້ວກະເວົ້າກັນຕະຫຼອດອີກວ່າ ຖ້າເຮົາເຂົ້າແຂ່ງໃນລາວລີກ ຫຼືວ່າແປັບຊີລາວລີກສູງສຸດນີ້ເນາະ ລີກສູງສຸດບ້ານເຮົານີ້ 1 ຫາ 3 ປີ ເຮົາຊິພະຍາຍາມໃຫ້ໄດ້ແຊ້ມໃດແຊ້ມໜຶ່ງເນາະ ໂດຍ ບໍ່ວ່າຈະເປັນລາວລີກບໍ ຫຼືວ່າຂັນນາຍົກເຮົາຫັ້ນເນາະ. ເຊິ່ງແນ່ນອນເນາະ ເປົ້າໝາຍເຮົາຂ້ອນຂ້າງທີ່ຈະສູງໃນປີນີ້ເນາະ ພວກເຮົາກະຕ້ອງໄດ້ເຮັດວຽກໜັກເນາະ ທຸກໆຄົນທີ່ວ່າຈະຢູ່ເບື້ອງໜ້າ ຫຼືເບື້ອງຫຼັງ ແນ່ນອນຕ້ອງເປັນສຳພັນກັນທຸກໆດ້ານ ໂດຍ ເນາະ ຍົກເວັ້ນແຕ່ວ່າເຮົາບໍ່ເຮັດເນາະ ອັນນີ້ເຮົາເຮັດແລ້ວເນາະ ຄືຂ້າພະເຈົ້າໃຫ້ຄວາມສຳຄັນທຸກໆຕຳແໜ່ງທີ່ວ່າທີ່ເຮົາມີເນາະ ບໍ່ວ່າຈະເປັນນັບແຕ່ຄິດແມນເນາະ ທຸກໆຄົນເລີຍເນາະ ອົງປະກອບເຮົານີ້ນະເນາະ ຄົນຂັບລົດເນາະ ຄົນອີ່ຫຍັງກໍເກັບອຸປະກອນ ຄູຝຶກ ສະຕາຟຄູຝຶກ ຟິດເນັດ ອີ່ຫຍັງຕ່າງໆ ທີ່ວ່າເຮົາຄວນມີເນາະ ຂ້າພະເຈົ້າໃຫ້ຄວາມສຳຄັນໂຕນີ້ ເພາະວ່າຫຍັງເນາະ ໜຶ່ງ ຮ່າງກາຍເນາະ ຖ້າຮ່າງກາຍດີ ເຮົາກໍຊິຊ້ອມໄດ້ເນາະ ຖ້າຊ້ອມໄດ້ແລ້ວເນາະ ເຮົາກໍໝັ້ນໃຈວ່າເຮົາຈະປະສົບຜົນສຳເລັດ ເພາະວ່າ ໜຶ່ງເນາະ ເຮົາດຶງຄູຝຶກຟິດເນັດເນາະ ມາຈາກປະເທດໄທເນາະ ເຊິ່ງວ່າມັນສຳຄັນຫຼາຍ ຂ້າພະເຈົ້າຄິດວ່າຮ່າງກາຍຂອງນັກກິລາສຳຄັນຫຼາຍ ສະນັ້ນເນາະ ແລ້ວກະມີທີມອານາໄລເນາະ ທີ່ວ່າເຮົາເຮັດໄດ້ ຄົນລາວເຮົາເຮັດໄດ້ເນາະ ຂ້າພະເຈົ້າກໍແຕ່ງປະມານສອງຄົນສາມຄົນ ເປັນທີມອານາໄລ ຄູ່ຕໍ່ສູ້ເຮັດອານາໄລທີມເຮົາ ສະນັ້ນຄວາມພ້ອມເນາະຂອງທີມເຮົາປີນີ້ຖືວ່າພ້ອມຈາກປີກາຍ ພ້ອມກ່ອນປີກາຍນີ້ຫຼາຍ ຫຼາຍເຕີບ. ເຈົ້າ. ແນ່ນອນເນາະ ປີນີ້ເປັນປີທີ່ວ່າເຮົາຂຶ້ນມາເປັບຊີລາວລີກແບບເຕັມໂຕເລີຍເນາະ ເປັນເຕັມລະດູການເລີຍ. ສະນັ້ນເນາະ ກະຄ່ອນຂ້າງທີ່ຈະເຫັນໄດ້ຫຼາຍເຕີບເນາະ ວ່າ FC ຫຼືວ່າແຟນຄລັບເຮົານີ້ເພີ່ມຂຶ້ນເນາະ. ຂ້າພະເຈົ້າເຫັນຫຼາຍຄົນເນາະ ທີ່ວ່າເນາະ ຖາມເນາະ ເສື້ອຈຳໜ່າຍແລ້ວບໍ່ ເສື້ອແຂ່ງງາມຫຼາຍປີນີ້ເນາະ. ກະມັນເພີ່ມຈາກຍ້ອນວ່າການທີ່ວ່າພວກເຮົາເຮັດວຽກນີ້ແຫຼະເນາະ. ສະນັ້ນເນາະ ເຮົາມີພາບລັກທີ່ດີແລ້ວເນາະ ກະແນ່ນອນເນາະ ແຟນຄລັບ ຫຼື FC ມັນກໍຕ້ອງເພີ່ມ. ສະນັ້ນເນາະ ເຮົາຊິພະຍາຍາມເຮັດໃຫ້ດີເນາະ ຜົນງານໃນທີມ ນອກສະໜາມ ໃນສະໜາມເນາະ ມັນຕ້ອງໃຫ້ມັນເປັນໃນແນວທາງຂອງພວກເຮົາ. ເພາະວ່າບານເຕະເນາະ ມັນກະທຸກຢ່າງ ມັນເປັນທຸກຢ່າງເນາະ. ຄັນຜູ້ໃດບໍ່ເຂົ້າໃຈບານເຕະນີ້ເນາະ ມັນບໍ່ງ່າຍເດ້ເນາະ. ເພາະວ່າຄົນເຮັດວຽກບານເຕະນີ້ ທຸກອາລົມຊິຢູ່ໃນຫັ້ນເບິດເນາະ. ຄົນເຮັດເບື້ອງໜ້າເບື້ອງຫຼັງເນາະ ທີມເສຍກະເສົ້າເນາະ ທີມໄດ້ກະດີໃຈ ມັນເປັນຂອງທຳມະດາ. ສະນັ້ນເນາະ ການຊິເປັນທີມບານເຕະໜຶ່ງມັນກະບໍ່ງ່າຍເນາະ. ຂໍໃຫ້ FC ເນາະ ເຮົາຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ທີມພວກເຮົາທຸກຊຸດເນາະ ບໍ່ວ່າຈະແຂ່ງຢູ່ໃນປະເທດ ແລະ ໃນປະເທດເນາະ. ຂໍຂອບໃຈ.